ບັນຍາກາດການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ຢູ່ເມືອງຈຳພອນ ເປັນຂະບວນຟົດຟື້ນ. ໃນວັນທີ 22 ກຸມພາ 2026 ນີ້, ທົ່ວເມືອງຈຳພອນໄດ້ມີບັນຍາກາດຟົດຟື້ນເປັນພິເສດ ໃນການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງສະຫວັນນະເຂດຊຸດທີ 5 ເຊິ່ງຖືເປັນເຫດການການເມືອງທີ່ສຳຄັນ ແລະ ປຽບເໝືອນບຸນປາງໃຫຍ່ຂອງທົ່ວປວງຊົນ. ການປ່ອນບັດເລືອກຕັ້ງຄັ້ງນີ້ໄດ້ເລີ່ມເປີດหีບບັດຂຶ້ນຢ່າງເປັນທາງການ ແລະ ເປັນເອກະພາບກັນໃນທົ່ວປະເທດ ນັບແຕ່ເວລາ 7 ໂມງເຊົ້າ ຈົນເຖິງເວລາ 18 ໂມງແລງ. ສຳລັບຢູ່ເມືອງຈຳພອນ, ປະຊາຊົນບັນດາເຜົ່າໄດ້ພາກັນໄປໃຊ້ສິດຂອງຕົນຢ່າງຕັ້ງໜ້າ ຕາມໜ່ວຍປ່ອນບັດຕ່າງໆ ຢູ່ທີ່ໜ່ວຍປ່ອນບັດໃນຕົວເມືອງ. ບັນດາການນຳຂັ້ນເມືອງ ນຳໂດຍທ່ານ ດວງຈັນ ວຽງວິໄລ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ພ້ອມດ້ວຍຄະນະພະນັກງານລັດຖະກອນ ແລະ ອຳນາດການປົກຄອງບ້ານ ໄດ້ຮ່ວມກັນໃຊ້ສິດປະຊາທິປະໄຕ ເພື່ອຄັດເລືອກເອົາຕົວແທນຂອງປະຊາຊົນເຂົ້າໃນສະພາ. ໃນທົ່ວເມືອງຈຳພອນມີໜ່ວຍປ່ອນບັດທັງໝົດ 88 ໜ່ວຍ ເພື່ອຮອງຮັບຜູ້ມີສິດປ່ອນບັດຕາມສຳມະໂນຄົວທີ່ມີຈຳນວນ 82,491 ຄົນ, ໃນນັ້ນເປັນຍິງ 43,256 ຄົນ. ຂໍ້ມູນສະຖິຕິລະບຸວ່າມີຜູ້ທີ່ສາມາດປ່ອນບັດຢູ່ໃນບ້ານຂອງຕົນເອງກວ່າ 60,000 ຄົນ, ສ່ວນທີ່ເຫຼືອແມ່ນຜູ້ທີ່ມີສິດເລືອກຕັ້ງຢູ່ທ້ອງຖິ່ນອື່ນ ແລະ ຜູ້ທີ່ໄປເຮັດວຽກຢູ່ຕ່າງປະເທດ. ໃນໂອກາດດຽວກັນນີ້, ທ່ານ ຄຳຕາ ສິນນະສອນ ປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍຄະນະຍັງໄດ້ລົງຕິດຕາມຄວາມຮຽບຮ້ອຍຢູ່ແຕ່ລະໜ່ວຍປ່ອນບັດຢ່າງໃກ້ຊິດ ເພື່ອຊຸກຍູ້ໃຫ້ການເລືອກຕັ້ງຄັ້ງນີ້ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້, ໂດຍເນັ້ນໃສ່ການນຳພາຜູ້ມີສິດເລືອກຕັ້ງມາປ່ອນບັດໃຫ້ຄົບຖ້ວນ, ຮັບປະກັນການໃຊ້ສິດໃຫ້ຖືກຕ້ອງຕາມລະບຽບການ.